ເຂົ້າໜຽວໝາກມ່ວງບໍ່ໄດ້ແມ່ນອາຫານຈາກປະເທດລາວ. ຊາວຕ່າງຊາດຕ່າງກໍພາກັນນິຍົມກິນ ແລະ ຍົກຍ້ອງເຂົ້າໜຽວໝາກມ່ວງຈາກປະເທດໄທເປັນອັນດັບທີໜຶ່ງກ່ຽວກັບປະເພດອາຫານຂອງຫວານນັ້ນເອງເນາະ. ເຊິ່ງຫຼາຍຄົນກໍຄົງຈະໄດ້ຕິດຕາມຮັບຊົມກ່ຽວກັບຂ່າວກະແສດຣາມາ, ຖືວ່າເປັນດຣາມາໃຫຍ່ເລີຍເນາະ ກ່ຽວກັບເລື່ອງຂອງກະແສຂອງເຂົ້າໜຽວໝາກມ່ວງ. ເຊິ່ງຫຼັງຈາກທີ່ວ່າໄດ້ມີຍິງສາວລາວຄົນໜຶ່ງເນາະ ໄດ້ມີການໄປສຳພາດຢູ່ໃນສື່ຂອງສະຫະລັດອາເມລິກາ ໂດຍມີການບອກວ່າເຂົ້າໜຽວໝາກມ່ວງນັ້ນມີຕົ້ນກຳເນີດມາຈາກປະເທດລາວ, ກໍເລີຍເຮັດໃຫ້ເປັນກະແສຕີກັບຫຼາຍໆຄົນເນາະ ຕ່າງອອກມາສະແດງຄວາມຄິດເຫັນ. ແລະ ຄົນລາວເຮົາສ່ວນໃຫຍ່ກໍໄດ້ມີການບອກວ່າເຂົ້າໜຽວໝາກມ່ວງຄວາມຈິງແລ້ວກໍບໍ່ໄດ້ເປັນອາຫານເປັນເອກະລັກຂອງປະເທດລາວນັ້ນເອງເນາະ, ເນື່ອງຈາກວ່າປະເທດລາວອາດຈະມີ ແຕ່ວ່າເປັນປະເພດເຂົາເອີ້ນວ່າໝາກມ່ວງຍັດໂບກ ກໍຄືໃສ່ໝາກມ່ວງເປັນໜ່ວຍ ແລ້ວກໍໃສ່ເຂົ້າໜຽວຍັດລົງໄປເນາະ ໂດຍທີ່ບໍ່ໄດ້ມີການປຸງແຕ່ງຄືເຂົ້າໜຽວໝາກມ່ວງຂອງປະເທດໄທ ທີ່ວ່າມີການປຸງແຕ່ງເຂົ້າໜຽວ ແລ້ວກໍມີນ້ຳກະທິ ມີໝາກມ່ວງ ເຊິ່ງວ່າມັນກໍເປັນສິ່ງທີ່ເປັນເອກະລັກ ແລະ ກະເປັນລົດຊາດທີ່ແຕກຕ່າງກັນໄປເນາະ. ດັ່ງນັ້ນ ເພື່ອມີກະແສຕີກັບແບບນີ້ ກໍເລີຍເຮັດໃຫ້ຫຼາຍໆຄົນນັ້ນກະ ສັດທາ ໂດຍສະເພາະແມ່ນພີ່ນ້ອງທາງຝັ່ງໄທ ກໍອາດຈະອອກມາປົກປ້ອງເນາະ, ມີການອອກມາປົກປ້ອງອາຫານທີ່ເປັນເອກະລັກຂອງປະເທດໄທເນາະ. ແຕ່ວ່າມື້ນີ້ກົດກໍຈະພາທຸກໆຄົນມາເບິ່ງຣີແອັກຊັນເນາະວ່າ ຊາວຕ່າງຊາດ ແລະ ຕ່າງປະເທດທີ່ໄດ້ມີໂອກາດມາທ່ຽວປະເທດໄທເນາະ ໄດ້ມີການມາກິນເຂົ້າໜຽວໝາກມ່ວງ ແລ້ວມາເບິ່ງວ່າເຂົ້າໜຽວໝາກມ່ວງນີ້ໄປຮອດໃສ ດັງລະດັບໃດກັນແລ້ວເນາະ. ເຊິ່ງຫຼາຍຄົນກໍອາດຈະບໍ່ທັນຮູ້ເທື່ອເນາະ. ມື້ນີ້ກົດກໍຈະພາທຸກຄົນມາເບິ່ງກັນຣີແອັກຊັນຂອງບັນດານັກທ່ອງທ່ຽວເນາະ ທີ່ໄດ້ມາທ່ຽວຕ່າງປະເທດ ຫຼືວ່ານັກທ່ອງທ່ຽວທີ່ໄດ້ລອງກິນເຂົ້າໜຽວໝາກມ່ວງແລ້ວ ເຂົາເຈົ້າມີປະຕິກິລິຍາແນວໃດເນາະ ຫຼືວ່າຣີແອັກຊັນແນວໃດ. ດຽວເຮົາຈະພາທຸກໆຄົນໄປເບິ່ງພ້ອມກັນເລີຍເນາະ. ສຳລັບທ່ານໃດທີ່ວ່າໄດ້ແວະເຂົ້າມາຕິດຕາມຮັບຊົມຄລິບນີ້ ກໍຝາກຄອມເມັນກັນເຂົ້າມາເດີເນາະ. ໄປເບິ່ງພ້ອມໆກັນເລີຍ ໄປ. ນີ້ທຸກຄົນເນາະ ກະພາບທຳອິດກໍຖືວ່າຈະເປັນພາບນັກທ່ອງທ່ຽວເນາະ ທີ່ກຳລັງນັ່ງກິນເຂົ້າໜຽວໝາກມ່ວງນະ. ນີ້ນະ ຢູ່ຕະຫຼາດນ້ຳເນາະທຸກຄົນ. ນີ້ເນາະ ນີ້ຈະເປັນເອກະລັກຂອງປະເທດໄທເລີຍເນາະ ເຂົ້າໜຽວໝາກມ່ວງ. ກໍມີຊື່ສຽງມາແຕ່ດົນແລ້ວເນາະ ເຂົ້າໜຽວໝາກມ່ວງ ຄືໄປໄທນີ້ກໍຕ້ອງໄດ້ກິນນັ້ນແຫຼະເນາະ. ແລະ ແມ້ກະທັ່ງນັກມວຍນະທຸກຄົນ ນັກມວຍກໍຍັງໃຫ້ຍົກຍ້ອງວ່າແຊບເນາະ ກ່ຽວກັບເຂົ້າໜຽວໝາກມ່ວງ ຂະໜາດເປັນນັກມວຍລະດັບແຊມໂລກນະ. ນີ້ເນາະ ກໍເປັນພາບບັນຍາກາດນັກທ່ອງທ່ຽວທີ່ລໍຖ້າເນາະ ໃນການຊື້ເຂົ້າໜຽວໝາກມ່ວງ. ໜ້າຈະເປັນຢູ່ແຖວເຍົາວະລາດເນາະ ຄິດວ່າເນາະ ຢູ່ແຖວເຍົາວະລາດ. ນັກທ່ອງທ່ຽວຕ່າງຊາດນີ້ຫຼາຍໆຄົນມັກເນາະ ນິຍົມກິນເນາະ ແລ້ວກໍເຂົ້າໜຽວໝາກມ່ວງກໍດັງ ຂອງປະເທດໄທນີ້ດັງ ດັງແຮງເນາະທຸກຄົນເນາະ ດັງຫຼາຍເນາະ. ໃຜມາກໍຕ້ອງໄດ້ລອງຊິມ ໄດ້ລອງທົດລອງເນາະ. ກຸດເອງເຄີຍໄປທີ່ປະເທດໄທ ກໍເຄີຍໄດ້ລອງກິນຄັ້ງໜຶ່ງເນາະ ຖືວ່າແຊບຫຼາຍເນາະທຸກຄົນ ຍອມຮັບວ່າແຊບຫຼາຍເນາະ ໂດຍສະເພາະບັນດານ້ຳກະທິນະ ທີ່ມີຄວາມຫອມຫວານເນາະ ປະສົມດ້ວຍກັບລົດຊາດຂອງໝາກມ່ວງ ແລ້ວກໍເຂົ້າໜຽວອ່ອນໆ. ນີ້ແຫຼະ ຂະໜາດທະຫານໃນສະຫະລັດກໍຍັງໄດ້ລອງກິນນະທຸກຄົນເນາະ. ນີ້ນະ ຖືວ່າບໍ່ທຳມະດາເນາະ ໂດ່ງດັງໄປທົ່ວໂລກແທ້ໆເນາະ ສຳລັບເຂົ້າໜຽວໝາກມ່ວງປະເທດໄທເນາະ. ຄລິບນີ້ກໍຢາກບອກໃຫ້ທຸກໆຄົນເນາະ ກໍຖືວ່າເຂົ້າໜຽວໝາກມ່ວງນະ ເປັນອາຫານເອກະລັກຂອງປະເທດໄທເນາະ. ສະນັ້ນແລ້ວເນາະ ເຮົາກໍຕ້ອງໄດ້ເບິ່ງຢູ່ໃນບໍລິບົດນີ້ເນາະ ເພາະວ່າພື້ນຖານອາຫານການກິນວັດທະນະທຳມັນອາດຈະມີຄວາມຄ້າຍຄຶງ ແຕ່ວ່າການທີ່ຈະຍົກໃຫ້ມາເປັນລະດັບເອກະລັກ ຫຼືວ່າເປັນທີ່ຮູ້ຈັກໃນທົ່ວໂລກເນີ້ຍ ມັນຕ້ອງໃຫ້ເປັນວ່າເຂົ້າໜຽວໝາກມ່ວງເປັນຂອງປະເທດໄທເນາະ. ນີ້ ອາຫານອາເມລິກາເນາະ ແຊບເນາະ ຫຼາຍຄົນກໍກິນເນາະ ຍົກຍ້ອງວ່າແຊບ. ກາຍເປັນຊອບພາວເວີເນາະ ກ່ຽວກັບອາຫານຂອງປະເທດໄທ ໂດຍສະເພາະກໍແມ່ນເຂົ້າໜຽວໝາກມ່ວງເນາະ ເປັນຊອບພາວເວີໄປລະ. ນີ້ນະທຸກຄົນ. ແຊບເນາະ. ໂອເຄນະ ມາເບິ່ງອີກຕື່ມໜຶ່ງ ຣີແອັກຊັນໜຶ່ງເນາະ ຈາກຣັດເຊຍເນາະ ຍິງສາວຈາກຣັດເຊຍ. ອັນນີ້ເປັນຄັ້ງທຳອິດທີ່ເພິ່ນໄດ້ລອງ ຄັ້ງທຳອິດທີ່ໄດ້ລອງເນາະ. ທີນີ້ກໍບໍ່ແນ່ໃຈ ດົມໆກ່ອນ. ລອງຊິມໄປກ່ອນ ຊິມໄປກ່ອນ ຫຍ້ຳໆ ຄຽວໆ ເບິ່ງ. ແຊບເນາະທຸກຄົນເນາະ. ສີໜ້ານີ້ແບບອະເມຊິງຂະໜາດເລີຍເນາະ ແປກໃຈຂະໜາດເລີຍ. ນະ ອະລ່ອຍມາກໆ. ໂອເຄ ຍິງຈາກຣັດເຊຍນະຮະ ການລອງເຂົ້າໜຽວໝາກມ່ວງຄັ້ງທຳອິດເນາະ. ອັນນີ້ເກົາຫຼີໃຕ້ເນາະ ລອງຄັ້ງທຳອິດເຊັ່ນດຽວກັນເນາະ. ຄືບອກເລີຍວ່າເຂົ້າໜຽວໝາກມ່ວງປະເທດໄທເນີ້ຍ ໄປທຸກພື້ນທີ່ຂອງໂລກແລ້ວ ທັງເກົາຫຼີ ທັງຫຍັງຕ່າງໆ ໄປຮອດໝົດລະທຸກຄົນ. ສາວເກົາຫຼີລອງຊິມເບິ່ງ. ໂອ້ ແຊບ ເນຍ ບອກແລ້ວວ່າເຂົ້າໜຽວມະມ່ວງໄທບໍ່ທຳມະດາເນາະ ໂດ່ງດັງໄປທົ່ວໂລກ ແລ້ວກໍເປັນຊອບພາວເວີໄປແລ້ວນະຕອນນີ້ເນາະ. ນີ້ນະ ຟີລິບປິນນະ ຕາມມາດ້ວຍຟີລິບປິນ ຟີລິບປິນນະຮະ. And then, yung stickers nila. ນີ້ນະທຸກຄົນ. So, yun lang, guys. ນີ້ກໍເປັນຄັ້ງທຳອິດເນາະ ທົດລອງກິນນະ. ມາລຸ້ນກັນວ່ານີ້ເປັນຈາກປະເທດໃດເນາະ. ໄອສ໌ແລນນັ້ນເອງນະ ຈາກປະເທດໄອສ໌ແລນ. ລອງເບິ່ງເນາະ ນັກທ່ອງທ່ຽວຈາກໄອສ໌ແລນລອງກິນເຂົ້າໜຽວມະມ່ວງຂອງປະເທດໄທ. ນີ້ນະ ນີ້ນະທຸກຄົນ ຕ່າງຄົນຕ່າງອຶ້ງ ອຶ້ງຂອງ ອຶ້ງຂອງໃນລົດຊາດທີ່ມີຄວາມແຊບເນາະ. ນີ້ນະທຸກຄົນ ນີ້ເນາະ ຖ້າວ່າເປັນອາຫານທີ່ມັນເປັນຕົ້ນຕຳລັບ ແລ້ວກໍເປັນ ເຂົາເອີ້ນວ່າເປັນຂອງອໍຣິຈິນໍແທ້ໆ ລົດຊາດມັນຈະແຊບຫຼາຍນະ ຈາກຝຣັ່ງເສດເນາະ. So far, so good. Wow. Oh my god. This is better than I could have imagined. ນີ້ນະທຸກຄົນ ອັນນີ້ຄືກູດພາທຸກຄົນມາເບິ່ງເນາະ ການຣີແອັກຊັນຂອງບັນດານັກທ່ອງທ່ຽວເນາະ ຊາວຕ່າງປະເທດ ຫຼາຍໆປະເທດກັນເລີຍເນາະທຸກຄົນ. ອັນນີ້ອາດຈະມີພຽງແຕ່ປະມານສາມສີ່ປະເທດເທົ່ານັ້ນເນາະ ທີ່ຈິງກູດຄິດວ່າມັນຫຼາຍເກີນກວ່ານັ້ນເນາະ. ເຊິ່ງທຸກຄົນໄດ້ມາລອງຊີມເຂົ້າໜຽວມະມ່ວງແລ້ວ ເຂົາເຈົ້າກໍ ຫຼາຍໆຄົນກໍຕ່າງກໍບອກເປັນສຽງດຽວກັນວ່າແຊບແບບອາເມຊິງຫຼາຍເນາະ. ແລ້ວກໍອີກຢ່າງໜຶ່ງກໍຄືເຮົາຈະເຫັນໂດຍສະເພາະກໍແມ່ນ ບໍ່ວ່າຈະເປັນທັງທະຫານ ແລ້ວກໍທັງນັກມວຍລະດັບໂລກກໍໄດ້ລອງກິນຢູ່ແລ້ວເນາະ. ນີ້ແຫຼະກໍຖືຢາກບອກວ່າເຂົ້າໜຽວມະມ່ວງກາຍເປັນອາຫານ ແລະ ວັດທະນະທຳອັນເປັນເອກະລັກຂອງປະເທດໄທໄປແລ້ວເນາະທຸກຄົນເນາະ. ຫຼາຍໆຄົນມາທີ່ປະເທດໄທກໍຕ້ອງໄດ້ລອງກິນ ກໍຄືເປັນເຂົ້າໜຽວມະມ່ວງ ເພາະວ່າເປັນອາຫານເອກະລັກ ແລ້ວກໍພື້ນບ້ານທີ່ເປັນຊອບພາວເວີໄປແລ້ວ ຕອນນີ້ໂດ່ງດັງໄປທົ່ວໂລກກັນແລ້ວເນາະ. ແມ້ກະທັ່ງມິນລີນະ ສິນລະປິນໄທທີ່ເປັນນັກຮ້ອງ ກໍຍັງໄດ້ນຳເອົາເຂົ້າໜຽວມະມ່ວງໄປພຣີເຊັນຢູ່ເວທີການສະແດງຮ້ອງເພງໃນລະດັບສາກົນມາແລ້ວເນາະ. ສະນັ້ນ ອັນນີ້ເປັນການຢືນຢັນບອກໃຫ້ຢ່າງຊັດເຈນແລ້ວວ່າ ເຂົ້າໜຽວມະມ່ວງແມ່ນເປັນຂອງປະເທດໄທເນາະ. ເຊິ່ງກະຖືວ່າເປັນສິ່ງທີ່ຫຼາຍໆຄົນຮູ້ຈັກກັນດີເນາະ ເຂົ້າໜຽວມະມ່ວງ. ແລະ ອີກຢ່າງໜຶ່ງກະຖືວ່າເຮັດໃຫ້ນັກທ່ອງທ່ຽວໃນທີ່ເຂົ້າມາກະຕິດອົກຕິດໃຈກັນເປັນຈຳນວນຫຼວງຫຼາຍເນາະ. ສະນັ້ນແລ້ວເນາະ ຈັ່ງໃດກໍແລ້ວແຕ່ນະທຸກຄົນເນາະ ເຊິ່ງວ່າເຂົ້າໜຽວມະມ່ວງນີ້ ກູດເອງກະຂໍຍົກຍ້ອງ ແລ້ວກໍຂໍຊົມເຊີຍເນາະ ທາງປະເທດໄທທີ່ວ່າສາມາດສ້າງ ແລ້ວກໍຜັກດັນເນາະ ເຂົ້າໜຽວມະມ່ວງເນາະ ຈາກທີ່ວ່າເປັນອາຫານພື້ນບ້ານທຳມະດາທົ່ວໄປ ຈົນກາຍມາເປັນຊອບພາວເວີ ແລ້ວກໍເປັນທີ່ໂດ່ງດັງໄປທົ່ວໂລກເນາະ. ແຕ່ຕາມຂໍ້ມູນ ບາງຂໍ້ມູນໄດ້ມີການຄອມເມັນມາທີ່ທາງຊ່ອງຂອງກູດ ເພິ່ນກໍບອກ ແຕ່ກ່ອນນະ ເຂົ້າໜຽວມະມ່ວງນີ້ເປັນອາຫານໃນວັງ. ອັນນີ້ແທ້ຈິງຫຼືບໍ່? ກູດກໍໄດ້ຍິນຕາມຄອມເມັນທີ່ເພິ່ນຄອມເມັນມາໃນຊ່ອງຂອງກູດເນາະ ມີຄອມເມັນໜຶ່ງວ່າ ແຕ່ກ່ອນນະ ເຂົ້າໜຽວມະມ່ວງນີ້ເປັນອາຫານຢູ່ໃນວັງເນາະ ແຕ່ວ່າກໍຫວ່າງບໍ່ດົນມາ ເພິ່ນກໍ ໝາຍຄວາມວ່າ ນ້ອຍໜ້າກ່ອນຜູ້ໃດຜູ້ໜຶ່ງຈະສາມາດກິນໄດ້ວ່າຊັ້ນເນາະ ແຕ່ ນະ ປັດຈຸບັນເພິ່ນກໍໄດ້ມີການເອົາອອກມາທາງນອກ ແລ້ວກໍສາມາດ ບຸກຄົນທົ່ວໄປສາມາດກິນໄດ້. ທີ່ຈິງເປັນອາຫານໃນວັງທີ່ປຸງແຕ່ງກິນໃນວັງເທົ່ານັ້ນເນາະ ເຊິ່ງຈະມີລົດຊາດ ມີຄວາມແຊບ ຄວາມຫວານຢູ່ໃນຕົວ ແລ້ວກໍພິເສດນັ້ນເອງເນາະ. ເອົາລະ ຄລິບນີ້ກໍຖືວ່າຈົບລົງພຽງເທົ່ານີ້. ຂໍຂອບໃຈທຸກຄົນທີ່ແວະເຂົ້າມາຕິດຕາມຮັບຊົມທີ່ຊ່ອງບຳລຸງຂອງກູດເນາະ. ຝາກເປັນກຳລັງໃຈເດີເນາະ. ໃຜມີຄວາມຄິດເຫັນແນວໃດກໍຝາກກົດໄລ ກົດແຊ ແລ້ວກໍຄອມເມັນກັນເຂົ້າມາໄດ້ເນາະ. ສຳລັບຄລິບນີ້ຂໍລາໄປກ່ອນເນາະ. ສະບາຍດີ ສະຫວັດດີຄັບ.